ສະບາຍດີນ້ອງຊາວ PCP ເນາະ, ຖືວ່າມື້ນີ້ຊ່ອງມາແຈັກເຮົາເນາະ ຖືວ່າມາເຮັດວິດີໂອ ໂຕນີ້ແມ່ນວິດີໂອສົ່ງເຄື່ອງໃຫ້ລູກຄ້າເນາະ, ຖືວ່າທາງຄຳມ່ວນເນາະ ຖືວ່າລູກຄ້າສັ່ງເນາະ, ໂຕນີ້ເປັນ M4 ເນາະ. ກ່ອນຈະເຂົ້າລາຍລະອຽດປືນບອກນີ້ເນາະ ເຮົາກໍຝາກເນາະ FC ຫຼືວ່າລູກຄ້າກົດຕິດຕາມຊ່ອງເຮົາເນາະ. ຖືວ່າໂຕນີ້ເປັນປືນ M4 ງານໄຊງ່ອນເນາະ, ໂຕນີ້ແມ່ນວາວເຂົາຈະໃສ່ວາວ Z1000 ຫຼືວ່າວາວປັບໃນ ໂຕນີ້ວາວ Z1000, ສ່ວນເຫຼັກຈະເປັນເຫຼັກແປດແຫວນເນາະ. ໂຕນີ້ນີ້ແມ່ນເຫຼັກ ໂຕນີ້ແມ່ນເຮົາຕັ້ງຄ່າໂຮງງານເນາະ, ຖືວ່າໂຮງງານຖືວ່າຕັ້ງໄດ້ແຕ່ຮອດ 10 ຫຼືວ່າ 1000 PSI ເນາະ. ສ່ວນຖັງໂຕນີ້ຈະເປັນຖັງອາລູເນາະ, ອາລູກົ້ນມົນເນາະ, ຖັງ 0.45 ເນາະ. ສ່ວນກ້ອງຈະເປັນກ້ອງມາໂຄເນາະ, ກຳລັງຊູມແມ່ນ 3 -12 ຄູນ 42 ກຳລັງຊູມຂອງມັນ. ສ່ວນເລົາ ເລົາໂຕນີ້ຈະເປັນເລົາໂປລີຄອນເນາະ, ຍາວ 45 ເຊັນ 10 ກຽວເນາະ. ແຕ່ວ່າເລົາໂຕນີ້ເນາະ ເຮົາຮັບປະກັນກຸ່ມໃຫ້ເດີລູກຄ້າເດີ, ຮັບປະກັນກຸ່ມ ຖືວ່າໄລຍະ 50 ແມັດ ຝາໂອອິຊິ. ເກັບສຽງມັນຈະເປັນດຳລ້ວນຈັ່ງຊີ້ເນາະ, ເປັນເກັບສຽງຍີ່ຫໍ້ຊາມເທັກ ຖືວ່າເກັບສຽງໄດ້ດີເນາະ. ສ່ວນລາຄາບອກນີ້ເນາະ ຖືວ່າທາງລູກຄ້າເພິ່ນໃຫ້ເຮົາປະກອບໃຫ້ເນາະ, ຕາມທີ່ເຮົາເວົ້າລາຍລະອຽດນັ້ນ ແມ່ນລາຄາ 7 ລ້ານຖ້ວນເນາະ. ໃນລາຄາ 7 ລ້ານຖ້ວນຫັ້ນ ມັນຈະມີຫຍັງແດ່ເນາະ? ໜຶ່ງ ແມ່ນເຮົາຈະແຖມລູກປືນກັບໜຶ່ງ 300 ລູກ ເປັນກັບນ້ອຍເນາະ, ກັບສີເຫຼືອງ, ແລ້ວກໍຈະມີໂມ່ເນາະ, ໂມ່ 11 ນັດເນາະ, ແລ້ວກໍມີຊຸດສ້ອມເນາະ. ອັນນີ້ແມ່ນຊຸດສ້ອມ ມັນຈະມີໂອລິງ ມີລູກຢາງ ແລ້ວກໍມີນ້ຳມັນ ແລ້ວກໍມີເນາະ, ອັນນີ້ແມ່ນຝາ ຫຼືວ່າຝາໂຕນີ້ແມ່ນໃຊ້ເພື່ອຫຍັງ? ເພື່ອຕັ້ງລົມ ຫຼືວ່າເທສລົມເນາະ. ແລ້ວກໍຈະມີສູບ ໂຕນີ້ຈະເປັນສູບກາງ ຕີນພັບໄດ້ເນາະ. ໃນສູບກາງນີ້ມັນຈະມີເນາະ ກະແຈໃຊ້ສຳລັບຫັນເນາະ ສູບ, ແລ້ວກໍມີຊຸດສ້ອມສູບເນາະ, ຖືວ່າມີສາຍມີຫຍັງຄົບ, ແຕ່ເຮົາຍັງບໍ່ທັນປະກອບເດີ, ມີແຕ່ວ່າລູກຄ້າເອົາໄປແລ້ວປະກອບເອງເນາະ, ເພາະວ່າເຮົາຈະບໍ່ໄດ້ປະກອບໃຫ້ເນາະ. ແລ້ວກໍສ່ວນເບີໂທທາງຮ້ານເຮົາເນາະ ຍັງແມ່ນໃຊ້ເບີເກົ່າ 020 9197 2575 ເນາະ. ອັນນີ້ແມ່ນເບີວັອດແອັບທາງຮ້ານເຮົາເນາະ. ຖ້າລູກຄ້າທ່ານໃດສົນໃຈເນາະ ຖືວ່າແມ່ນເຮົາສາມາດປະກອບໃຫ້ຕາມລູກຄ້າສັ່ງ. ອັນນີ້ກໍຖືວ່າເຮົາປະກອບຕາມລູກຄ້າສັ່ງເນາະ, ເພາະວ່າລູກຄ້າຕ້ອງການຫຍັງເນາະ. ແລະ ນອກຈາກນີ້ເດ້ ທາງຮ້ານເຮົາຍັງມີເນາະ, ໂຕນີ້ເປັນເຫຼັກ 16 ແຫວນເນາະ, ໂຕນີ້ເປັນເຫຼັກສະແຕນເລດ 16 ແຫວນ. ລາຄາຂາຍເນາະ ແມ່ນເຮົາຈະຂາຍ 1,650,000 ກີບ ສະເພາະແຕ່ເຫຼັກ 16 ແຫວນ. ຖ້າລູກຄ້າເນາະ ຕ້ອງການໃຫ້ເຮົາປະກອບໃສ່ປືນເນາະ ຖືວ່າເຮົາຈະຄິດໄລ່ເພີ່ມ 800,000 ກີບເນາະ, ຖືວ່າບວກເພີ່ມເນາະ 800,000 ຈາກ 7 ລ້ານຖ້ວນ ຈະເປັນ 7,800,000 ຖ້າປະກອບໃສ່ 16 ແຫວນເນາະ. ແລ້ວເຮົາກໍຝາກຂອບໃຈທາງລູກຄ້າເນາະ ທີ່ເຊື່ອໝັ້ນທາງຮ້ານເຮົາເນາະ. ຖືວ່າຖ້າລູກຄ້າທ່ານໃດສົນໃຈ ແມ່ນທັກມາທາງຮ້ານເຮົາໄດ້ເນາະ. ແລ້ວເຮົາຈະເວົ້າຕື່ມກ່ຽວກັບການຄ່າຝາກ ແລ້ວກໍວິທີຝາກເນາະ. ທາງຮ້ານເຮົາ ຖ້າຕ່າງແຂວງ ເຮົາຂໍເວົ້າຢູ່ໃນວິດີໂອນີ້ເລີຍເນາະ. ຖືວ່າກ່ອນເຮົາຊິຝາກ ເຮົາຈະປະກອບແລ້ວ ເຮົາຈະວິດີໂອຄໍໃຫ້ເບິ່ງເຄື່ອງແບບນີ້ເນາະ. ຖ້າລູກຄ້າໂອເຄແລ້ວ ເຮົາຈະແພັກເຄື່ອງໄປຝາກໃຫ້. ໄປຮອດຄິວລົດ ເຮົາຈະໂທຫາລູກຄ້າອີກ ແລ້ວໃຫ້ລູກຄ້າລົມນຳເຈົ້າຂອງລົດວ່າເຄື່ອງນັ້ນເອົາລົງໃສເນາະ, ຄ່າຝາກເທົ່າໃດ ແມ່ນລູກຄ້າເປັນຄົນຕົກລົງເອງ. ສ່ວນລູກຄ້າຢູ່ນະຄອນຫຼວງວຽງຈັນ ແມ່ນສາມາດນັດຮັບເຄື່ອງໄດ້ເນາະ ແລ້ວກໍກວດເຄື່ອງກ່ອນຈ່າຍເງິນ. ຖ້າກໍລະນີວ່າຢູ່ໃກ້ຄຽງ ແມ່ນເຮົາສົ່ງຮອດທີ່ເນາະ ແມ່ນບໍ່ມີການບວກເພີ່ມ. ຄັນວ່າຢູ່ໄກ ແມ່ນເຮົາຈະບວກເພີ່ມຄ່າສົ່ງເນາະ. ແລ້ວກໍທີ່ຜ່ານມາເຮົາກໍຂອບໃຈເນາະ ລູກຄ້າເນາະ ທີ່ວ່າສັ່ງເຄື່ອງນຳເຮົາ ແລ້ວກໍເຊື່ອໝັ້ນທາງຮ້ານເຮົາເນາະ. ບໍ່ວ່າຈະລູກຄ້າໃໝ່ ຫຼືວ່າລູກຄ້າເກົ່າເນາະ ກ່ອນຈະສັ່ງເຄື່ອງເຮົາໃຫ້ເນາະ ເບິ່ງວິດີໂອໃຫ້ຈົບກ່ອນເນາະ ແລ້ວຈຶ່ງແຊັດມາຖາມເນາະ ວ່າເຄື່ອງມີພ້ອມສົ່ງບໍ່. ຖ້າກໍລະນີວ່າເຄື່ອງເຮົາໝົດ ເຮົາກໍຈະແຈ້ງໝົດເນາະ. ແລ້ວເຮົາກໍຂໍໂທດເນາະ ນຳລູກຄ້າທີ່ວ່າເຮົາບໍ່ໄດ້ຕອບຄອມເມັນຢູ່ວິດີໂອໃນຊ່ອງຢູທູບຂອງພວກເຮົາເນາະ. ແລ້ວກໍທ້າຍນີ້ຂໍອວຍພອນໃຫ້ລູກຄ້າທຸກຄົນຈົ່ງໂຊກດີເນາະ ແລ້ວກໍຂອບໃຈທີ່ເຊື່ອໝັ້ນທາງຮ້ານມາແຈັກຂອງພວກເຮົາ. ຂໍຂອບໃຈ.